ມື້ນີ້ຫຼັງຈາກທີ່ບ່າວຫຼ້າເນາະ ໄດ້ອັບເດດເລື່ອງຂອງອັນນີ້ພີ່ນ້ອງເອີຍ ການເກາະອັນເຮືອນຄົວໃຫ້ທາງອັນແມ່ຄຳຕາພີ່ນ້ອງເອີຍເນາະ. ທາງຊ່າງເພິ່ນກະໄດ້ເອົາເສົາພີ່ນ້ອງເນາະ ເອົາມາຕັ້ງເນາະ. ນີ້ພີ່ນ້ອງເອີຍ ເພິ່ນກໍໄດ້ມາມື້ເວັນນີ້ ເພິ່ນກໍໄດ້ຊື້ໄມ້ຊື້ຫຍັງເຂົ້າມາເບິດແຫຼະພີ່ນ້ອງເອີຍ. ນີ້ໄດ້ເອົາເສົາມາຕັ້ງພີ່ນ້ອງເນາະ ເພິ່ນກໍເອົາເສົາມາແລ້ວພີ່ນ້ອງເອີຍ ສາມເສົາ. ນີ້ ອັນນີ້ກໍຈະເປັນເຮືອນຄົວ ເພິ່ນຈະເກາະມາປະມານນີ້ແຫຼະພີ່ນ້ອງເນາະ. ນີ້ ເກາະເຮືອນຄົວອອກມາໃຫ້ເພິ່ນ. ນີ້ ທາງແມ່ຄຳຕາກໍມາແຕ່ກ່ຽວເຂົ້າ. ສະບາຍດີເດີ ສະບາຍດີ. ໂອ້ ສະບາຍດີນ້ອງແລນນາ. ປ້າ ເປິເປື້ອນໝົດເລີຍພີ່ນ້ອງເບິ່ງ. ປ້າ ມາແຕ່ກ່ຽວເຂົ້າເນາະ. ໂດຍ. ໄດ້ຫຼາຍບໍ່ມື້ນີ້? ຫຼາຍ. ເອີ ໄດ້ຫຼາຍເນາະ. ຄືເຫັນເຂົ້າ ເຂົ້າເຂົາເອົາມາໃຫ້ບໍ່ນະຮະ? ແມ່ນ. ໂອ້ ມີກິນມີໃຊ້ແລ້ວບາດນີ້ພີ່ນ້ອງເອີຍ ມີເຂົ້າກິນ ມີເຮືອນຢູ່ ກໍສະບາຍແລ້ວ. ໂອ້ ເຂົາໃຫ້ເບິ່ງ ສອງ ສີ່ ຫົກ ເຈັດສອບ ໄດ້ຫຼາຍອີ່ຫຼີພີ່ນ້ອງເອີຍເນາະ. ໂອ້ ເພິ່ນໃຫ້ແລ້ວເນາະ ໄປກ່ຽວມາກໍໄດ້ເນາະ. ເອີ ອັນນີ້ບໍ່ເສົາພີ່? ເອີ ໂອ້ ອັນໂຕນັ້ນເນາະ ເສົາເນາະ ທາງຊ່າງເພິ່ນເຮັດມາຫັ້ນໃດ. ແມ່ນ. ເອີ ພີ່ນ້ອງເອີຍ ຄັກອີ່ຫຼີ ເພິ່ນກໍຊິໄດ້ຕັ້ງເສົາຂຶ້ນໄວ້ນີ້ແຫຼະພີ່ນ້ອງ ເພິ່ນກໍຊິເຮັດເກາະອອກໄປເນາະ. ເພິ່ນເອົາມາແຕ່ເຊົ້າພຸ້ນບໍ່ເສົານີ້ ຫຼືວ່າ? ເຊົ້ານັ້ນ ວິດເຈົ້າຫັ້ນເດ້. ອໍ ວິດເຮົາອອກໄປກະອັນ ເພິ່ນເອົາມາໂລດ ເພິ່ນເອົາມາ ເທິງໄມ້ເທິງ ເອີ ເທິງໄມ້ເທິງອັນນີ້ເນາະ ແລ້ວກະ ແມ່ນ ອັນເສົາເພິ່ນເນາະພີ່ນ້ອງເນາະ. ແມ່ນ. ເອົາ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ຫຼັງຈາກທີ່ບ່າວຫຼ້າເນາະ ໄດ້ອັບເດດເລື່ອງຂອງອັນນີ້ພີ່ນ້ອງເອີຍ ການເກາະອັນເຮືອນຄົວໃຫ້ທາງອັນແມ່ຄຳຕາພີ່ນ້ອງເອີຍເນາະ. ທາງຊ່າງເພິ່ນກະໄດ້ເອົາເສົາພີ່ນ້ອງເນາະ ເອົາມາຕັ້ງເນາະ. ນີ້ພີ່ນ້ອງເອີຍ ເພິ່ນກໍໄດ້ມາມື້ເວັນນີ້ ເພິ່ນກໍໄດ້ຊື້ໄມ້ຊື້ຫຍັງເຂົ້າມາເບິດແຫຼະພີ່ນ້ອງເອີຍ. ນີ້ ໄດ້ເອົາເສົາມາຕັ້ງພີ່ນ້ອງເນາະ ເພິ່ນກໍເອົາເສົາມາແລ້ວພີ່ນ້ອງເອີຍ ສາມເສົາ. ນີ້ ອັນນີ້ກໍຈະເປັນເຮືອນຄົວ ເພິ່ນຈະເກາະມາປະມານນີ້ແຫຼະພີ່ນ້ອງເນາະ. ນີ້ ເກາະເຮືອນຄົວອອກມາໃຫ້ເພິ່ນ. ນີ້ ທາງແມ່ຄຳຕາກໍມາແຕ່ກ່ຽວເຂົ້າ. ສະບາຍດີເດີ ສະບາຍດີ. ໂອ້ ສະບາຍດີນ້ອງແລນນາ. ປ້າ ເປິເປື້ອນໝົດເລີຍພີ່ນ້ອງເບິ່ງ. ປ້າ ມາແຕ່ກ່ຽວເຂົ້າເນາະ. ໂດຍ. ໄດ້ຫຼາຍບໍ່ມື້ນີ້? ຫຼາຍ. ເອີ ໄດ້ຫຼາຍເນາະ. ຄືເຫັນເຂົ້າ ເຂົ້າເຂົາເອົາມາໃຫ້ບໍ່ນະຮະ? ແມ່ນ. ໂອ້ ມີກິນມີໃຊ້ແລ້ວບາດນີ້ພີ່ນ້ອງເອີຍ ມີເຂົ້າກິນ ມີເຮືອນຢູ່ ກໍສະບາຍແລ້ວ. ໂອ້ ເຂົາໃຫ້ເບິ່ງ ສອງ ສີ່ ຫົກ ເຈັດສອບ ໄດ້ຫຼາຍອີ່ຫຼີພີ່ນ້ອງເອີຍເນາະ. ໂອ້ ເພິ່ນໃຫ້ແລ້ວເນາະ ໄປກ່ຽວມາກໍໄດ້ເນາະ. ຄັນໄປກ່ຽວກໍໄດ້ກິນ. ເອີ ອັນນີ້ບໍ່ເສົາພີ່? ເອີ ໂອ້ ອັນໂຕນັ້ນເນາະ ເສົາເນາະ ທາງຊ່າງເພິ່ນເຮັດມາຫັ້ນໃດ. ແມ່ນ. ເອີ ພີ່ນ້ອງເອີຍ ຄັກອີ່ຫຼີ ເພິ່ນກໍຊິໄດ້ຕັ້ງເສົາຂຶ້ນໄວ້ນີ້ແຫຼະພີ່ນ້ອງ ເພິ່ນກໍຊິເຮັດເກາະອອກໄປເນາະ. ເພິ່ນເອົາມາແຕ່ເຊົ້າພຸ້ນບໍ່ເສົານີ້ ຫຼືວ່າ? ເຊົ້ານັ້ນ ວິດເຈົ້າຫັ້ນເດ້. ອໍ ວິດເຮົາອອກໄປກະອັນ ເພິ່ນເອົາມາໂລດ ເພິ່ນເອົາມາ ເທິງໄມ້ເທິງ ເອີ ເທິງໄມ້ເທິງອັນນີ້ເນາະ ແລ້ວກະ ແມ່ນ ອັນເສົາເພິ່ນເນາະພີ່ນ້ອງເນາະ. ແມ່ນ ເພິ່ນເອົາມາແບບນີ້ແຫຼະ ເພິ່ນຕັດ. ເນາະ ແລ້ວເພິ່ນຊິເຮັດມື້ອື່ນເດ້ເນາະ ລົງມືເນາະ. ມື້ອື່ນນີ້ແຫຼະ. ເອີ ພີ່ນ້ອງເອີຍເນາະ ມື້ນີ້ເພິ່ນກໍກົບໄມ້ ກົບໄມ້ເນາະ. ແມ່ນ. ເອີ ຄັກອີ່ຫຼີ ເພິ່ນເຮັດວ່ອງໄວພີ່ນ້ອງເອີຍ. ໂອ້ ທາງນ້ອງແລນນາກະຫາກະມາແຕ່ກ່ຽວເຂົ້າເນາະ. ເຈົ້າກໍໄດ້ໄປເດ້ເນາະ ຫາກະມາຄືກັນເນາະ. ແມ່ນ. ເອີ ຫາກະມາ ມາແຕ່ ຂ້ອຍມາກ່ອນ ເພິ່ນມາເຮັດວຽກ. ເອີ ດຸອີ່ຫຼີຫຼໍພີ່ນ້ອງເອີຍເນາະ ສຸດຍອດ. ນ້ອງແລນນາ ຍັງຫຼາຍເຈົ້າຢູ່ເດ້ ນຳພັດໄປເອົາເຂົ້າເນາະ. ເອົ້າ ກໍສູ້ໆໄປເດີ ສູ້ໆໄປເຮັດນຳເຂົາກ່ອນ. ຈັກໜ້ອຍຄັນເຂົາໄປ ປັນຈັກໜ້ອຍ ເຂົາກໍເອົາມາໃຫ້. ໂດຍ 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 ໂດຍເດີ. ຂອງເຮົາບໍ່ມີຫຍັງ ບໍ່ມີລົດ ເພິ່ນປັນແລ້ວເພິ່ນເອົາມາໃຫ້ຮອດເຮືອນ. ໄປ ເອົາມາໃຫ້. ໂດຍ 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 ເນາະ ດີ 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 ດີ. ເອົາ ຈັ່ງໃດກະສູ້ໆຄືເກົ່າເດີ. ສອງສາມມື້ນີ້ກະກ່ຽວແລ້ວພຸ້ນ ຢູ່ໂຄກພຸ້ນ. ຢູ່ໂຄກຜູ້ໃດ? ໂດຍ ຊ່ຳນີ້ແຫຼະ ຈັ່ງໄດ້ຊິໄດ້ມາ. ບັດນີ້ຊິໄດ້ໄປຫັ້ນໃດ? ໄປແລ້ວບັດນີ້. ໂອ້ ໄປຫາເຂົ້າຫານ້ຳໃນຊ່ວງ ໂດຍ ໂອກາດອັນເຂົາກ່ຽວເຂົ້າກ່ຽວນ້ຳນີ້ ເຮົາບໍ່ພາດເນາະ. ແມ່ນ. ດີແຫຼະ ຖ້າເຂົາກ່ຽວແລ້ວເຮົາໄປເລາະນີ້ມັນບໍ່ໄດ້ເດ້. ເອີຍ ໄປເລາະເຂົາ ເຂົາກໍບໍ່ຫານ ເນາະ. ກຳລັງອາຍເພິ່ນແຫຼະເນາະ. ບໍ່ໄດ້ເຮັດວຽກໃສ່ເພິ່ນ ມີແຕ່ໄປຂໍກິນ. ໂດຍ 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 ໂດຍ. ອັນນີ້ເພິ່ນບອກໃຫ້ໄປ ເພິ່ນນັ້ນບອກໄປ. ໂອ້ ເຂົາເອົາເງິນ ເຮົາເອົາເຂົ້າ. ໂດຍ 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 ເນາະ ດີ ດີ ດີ. ເຮົາບໍ່ມີເຂົ້າກິນ ເຮົາເອົາເຂົ້າ. ໂອ້ ດີ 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 ນີ້ແຫຼະ ອັນເລື່ອງລາວຊີວິດຂອງອັນຄອບຄົວແມ່ຄຳຕາ ແລະ ນ້ອງແນນນາ ພີ່ນ້ອງເອີຍເນາະ. ກໍຄືວ່າຈຳເປັນຕ້ອງສູ້ ຈຳເປັນຕ້ອງເຮັດ ຖ້າບໍ່ເຮັດກໍບໍ່ໄດ້ກິນ ພີ່ນ້ອງເອີຍເນາະ. ກະຊິຖ້າອັນໃຫ້ຄົນມາຊ່ວຍເຫຼືອຄືແບບຊີ້ ມັນກະເປັນໄປບໍ່ໄດ້ດອກເນາະ. ໂດຍ. ເພາະວ່າການຊ່ວຍເຫຼືອ ພີ່ນ້ອງເອີຍເນາະ ມັນກະຊ່ອຍບັນເທົາທຸກ ຄືບ່າວຫຼ້າເວົ້າເບື້ອງຕົ້ນເນາະ ຊ່ອຍຄືແບບຊີ້ແຫຼະ. ບໍ່ເປັນ. ແລ້ວກະຊ່ອຍໃຫ້ມີບ່ອນຢູ່ອາໄສ ແຕ່ເລື່ອງເຂົ້າ ໂດຍ ເລື່ອງນ້ຳກະຊຸມເຈົ້າກະຕ້ອງຄົ້ນຄວ້າເອງ. ແມ່ນ. ໃນຊ່ວງນີ້ກະ ຄືຫຼາຍໆຄອບຄົວກະຕ້ອງໄປ ພີ່ນ້ອງເອີຍ ອອກໄປຫາກ່ຽວເຂົ້າກ່ຽວນ້ຳ ມັນມີໂອກາດວ່າຊິພາກັນໄປເດີ. ໄປ. ດີໃຈນຳເດີ. ໄປແລ້ວກໍໄປ ກະໄດ້ແຫຼະ ເພິ່ນໃຫ້ເທົ່າໃດກໍເອົາ. ໂດຍ ໂດຍ ໂດຍ. ໂອ້ ດີມົກດີໃຈນຳເດີ. ໂດຍ. ສູ້ໆ ສູ້ໆເດີ. ໂອ້ຍ ເດັກ ມັນກະໄຄກວ່າເຮົາເຮັດ ເຮົາຢູ່ຊື່ໆເນາະ. ໂອ້ ຢູ່ຊື່ໆຊິໄປກິນໃນໃສ? ໃຜຊິໃຫ້? ແມ່ນໄດ໋ ເພາະວ່າຜູ້ໃຫຍ່ ຫຼືວ່າຫຼາຍໆທ່ານ ຫຼືວ່າ FC ທຸກຄົນ ເພິ່ນກະອັນຍ້ອງສູ່ເຈົ້າຫຼາຍໄດ໋. ໂດຍ. ເພິ່ນ ທາງບ່າວຫຼ້ານີ້ກະພູມໃຈ ອັນທີ່ວ່າໄດ້ມາພົບພໍ້ຄົນທີ່ຈິງໃຈ ຄົນທີ່ຊ່ວຍເຫຼືອໄປແລ້ວ ອັນໄດ້ດິບໄດ້ດີນະ ຊ່ວຍເຫຼືອໄປແລ້ວກໍບໍ່ໄດ້ງໍມືງໍເທົ້າເນາະ. ໂດຍ. ກະຕ້ອງດີ້ນລົນຫາຢູ່ຫາກິນຕໍ່ໄປເນາະ. ໂດຍ. ນີ້ແຫຼະຄືເປົ້າໝາຍຊີວິດຂອງອັນບ່າວຫຼ້າ ແລະກະຜູ້ໃຫຍ່ຫຼາຍໆທ່ານທີ່ເພິ່ນຢາກເຫັນເດີ. ໂດຍ. ຄືວ່າເຮົາຊ່ອຍໄປແລ້ວ ຕໍ່ໄປເຮົາມາຢ້ຽມມາຢາມກະເຫັນ ໂອ້ຍ ຢູ່ກິນສະດວກສະບາຍຂຶ້ນຫັ້ນນະ. ໂດຍ. ບໍ່ຕ້ອງທຸກ ບໍ່ຕ້ອງຖອຍຫຼັງຂຶ້ນ. ໂດຍ. ບໍ່ຕ້ອງແບບວ່າຄືເກົ່າ ແຕ່ກີ້ ໂດຍ ເຮົາຫາໄຮ້ທີ່ເພິ່ງເລີຍນະ ວ່າແຕ່ກີ້ເນາະ. ໂດຍ. ບໍ່ມີບ່ອນຢູ່ເລີຍເນາະ. ໂດຍ. ແລ່ນຫັ້ນແລ່ນນີ້ ແລ່ນເຫາະແລ່ນເຫາະ ພີ່ນ້ອງ. ແມ່ນ ຜູ້ນີ້ຮ້າຍກໍໄປບ່ອນອື່ນ ຜູ້ໃດບໍ່ໄດ້ຮ້າຍເຮົາ ເຮົາກໍໄປ. ຜູ້ໃດຮ້າຍເຮົາກໍບໍ່ໄປ ເພິ່ນບໍ່ບອກເຮົາກໍບໍ່ໄປ. ຜູ້ໃດບໍ່ຮ້າຍເຮົາກໍໄປ. ໂດຍ ໂດຍ ໂດຍ. ຈັກຜູ້ກໍຊິບອກເຮົາ. ໂດຍ ໂດຍ ໂດຍ. ຄະແນນເຮົາສູ້ວຽກຊິເປັນອີ່ສັງເຮົາເຮັດ. ເຮົາກໍຍອມຮັບວ່າຊຸມເຈົ້ານີ້ ແມ່ນ ອົດທົນ ຂະຫຍັນ ຢາກໄດ້ຢາກມີອີ່ຫຼີເນາະ. ຄັນບໍ່ໄປກໍຊິໄດ້ກິນ. ແມ່ນໆໆ ສູ້ເດີ ສູ້ເດີແມ່ຄຳຕາ ແມ່ນ້ອງແນນນາ. ເຮົາຊິຊື້ໄປພິກແປ້ງນົວແດ່ ຄືຫາເຂົ້າແດ່ ຊິໄປເອົາອີ່ສັງຊື້ ຫາເງິນເລັກໆນ້ອຍໆເນາະ. ຊື້ແຕ່ແນວດຽວ ແນວເຮົາເຮັດບໍ່ເປັນເຮົາຊື້. ໂດຍ ໂດຍ ໂດຍ. ແນວເຮົາຫາໄດ້ເຮົາກໍຫາ. ໂດຍ ໂດຍ ໂດຍ. ໂອ້ ຄັກອີ່ຫຼີ ດີໃຈ ດີໃຈ. ເຮົາມາເຫັນຊຸມເຈົ້າກະມີເຂົ້າແລ້ວ ບາດນີ້ມີເຂົ້າອັນໄດ້ເຈົ້າໜຶ່ງແລ້ວເນາະ ຍັງອີກສອງສາມເຈົ້າ ໂອ້ ກໍຊິໄດ້ຢູ່ 10 20 ສອບນີ້. ອັນ ຄືວ່າຫ້ອງໜຶ່ງກໍເກັບເຂົ້າໄດ້ເດີຊະ. ໂອ້ ໄດ້ບໍ່? ບໍ່ ເຮືອນແຫຼະ ຂ້ອຍຢ້ານເຮືອນຂ້ອຍມັນອັນນັ້ນ ມັນຫັກເນາະ. ກະເອົາໄປຊິ ກະໄປຝາກນຳເຂົາໄດ້ບໍ່? ໄດ້. ໄປຝາກນຳເຂົາ. ຫັກບໍ່ຫັກ ຫັກມັນ ມັນເອັນ ອ່ອນ ມັນເອັນ ຂ້ອຍເສຍດາຍ. ເຮືອນບໍ່ງາມເນາະ. ເສຍດາຍ ຢ້ານມັນເອັນ. ແຕ່ເຂົ້າກໍຫຼາຍ ກໍບໍ່ມີບ່ອນໄວ້ເນາະ. ເອົາ ກໍຢ່າມັນ ຫຼາຍກໍໄປຝາກຊາວບ້ານໄວ້ບ່ອນລະສອງສາມສອບ. ໄປຝາກກໍໄດ້ ເນາະ. ຝາກມ້ຽນ. ສະແດງວ່າ ອັນ ຖ້າເຮົາໄດ້ອີກຈັກ 10 ຫຼື 20 ນີ້ ກົ້ມຮອດປີໜ້າ ປີໜ້າເຮົາກໍໄປຫາຮັບຈ້າງອີກຊິຄືເກົ່າໄດ໋ເນາະ. ກົ້ມ ໄປດຳຊ່ວຍເຂົາບາດນີ້ເນາະ. ແມ່ນ ແລ້ວກໍໄປກ່ຽວຊ່ວຍເຂົາເດີ. ກົ້ມ ຊິໄປຊ່າງ ສອງແມ່ລູກ. ກິນກໍບໍ່ໄດ້ຫຼາຍ ໜຶ້ງແຕ່ເຊົ້າ ທັບຕອນແລງ. ດີ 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 ສູ້ເດີ. ໜຶ້ງ ອັນນີ້ກໍເຊົ້ານີ້ ໜຶ້ງແຕ່ເຊົ້ານີ້ ບໍ່ໄດ້ໜຶ້ງອີກຕອນແລງ. ກິນອັນນັ້ນແຫຼະ ເຮົາສອງຄົນ. ໂດຍ ໂດຍ ໂດຍ. ຕອນເພນກໍກິນຢູ່ພຸ້ນ. ນຳເພິ່ນຢູ່ພຸ້ນ. ໂດຍ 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 ໂດຍ. ອັນນີ້ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ ຄ່ຳແລ້ວ? ໜຶ້ງແລ້ວ. ອໍ ໜຶ້ງແລ້ວແຫຼະເນາະ. ໄດ້ຫຍັງກິນເຂົ້າມື້ນີ້? ບໍ່ມີຫຍັງ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ໄປຫາກິນ. ແມ່ນ ເວລາຊ່ວງວຽກນີ້ບໍ່ໄດ້ກິນຫຍັງດອກ. ເອົາ ອົດເອົາ ອົດເອົາ. ມີຜັກມີຫຍ້າກິນຢູ່ດອກເນາະ. ກິນໄປວ່າຊັ້ນ. ກິນໄປວ່າຊັ້ນກ່ອນ ອົດເອົາກ່ອນເດີ. ຈັ່ງຫາຄົບຫາກິນ. ມັນບໍ່ຍາກດອກໂຕນັ້ນເນາະ. ແມ່ນ ໃຫ້ເຮົາມີເຂົ້າກ່ອນເນາະ ຫາກິນມັນມາທີຫຼັງເນາະ. ແມ່ນ. ໂອ້ຍ ແມ່ນຄວາມດີມົກດີໃຈຫຼາຍ ສູ້ໆ ຊ່ວງນີ້ກະສູ້ໆເດີ ອາກາດກະໜາວແດ່ ດູແລສຸຂະພາບເດີ. ທາງບ່າວຫຼ້າກະເປັນຫ່ວງເນາະ ຢ້ານເຮັດວຽກເຮັດງານຫຼາຍ ເປັນໄຂ້ເປັນໜາວເນາະ ກະຊິເຄີກວຽກເຄີກງານອີກເນາະ. ໂດຍ ຈັ່ງໃດກະສູ້ເດີ ສູ້ຕໍ່ໄປ ເປັນກຳລັງໃຈໃຫ້ຄືເກົ່າ ພີ່ນ້ອງເອີຍເນາະ. ກະດີໃຈນຳມື້ນີ້ຫາ ມາເຫັນກະທາງຊ່າງເພິ່ນເອົາໄມ້ເອົາຫຍັງມາລຽບຮ້ອຍແລ້ວເນາະ. ໂດຍ ນີ້ພີ່ນ້ອງເອີຍ ກະຊິໄດ້ເກາະແຫຼະພີ່ນ້ອງເອີຍ ມື້ອື່ນນີ້ກະຊິໄດ້ເກາະກະເທີບອອກໃຫ້ເພິ່ນແລ້ວເນາະ. ເພິ່ນຍໍເລີຍ ເພິ່ນຕັດເລີຍ. ມື້ອື່ນເພິ່ນຊິຍໍເລີຍ ຊິຕັດເລີຍ. ເພິ່ນເຮັດຜູ້ດຽວເລີຍ ຜູ້ດຽວ. ມື້ອື່ນກະບ່າວຫຼ້າກະຊິເຂົ້າມາ ແມ່ນ ຕິດຕາມເບິ່ງການນັ້ນເກາະກະເທີບຂອງເພິ່ນອີກທີໜຶ່ງ ພີ່ນ້ອງເອີຍເນາະ. ກະພໍດີເນາະ ກະໄດ້ມາອັບເດດເບິ່ງເນາະ ແລ້ວກະເລື່ອງລາວຂອງຄອບຄົວນີ້ແຫຼະ ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຕິດຕາມໄປເລື້ອຍໆ ພີ່ນ້ອງເອີຍເນາະ ວ່າເພິ່ນຊິໄດ້ຫຍັງແດ່. ເລື່ອງຫ້ອງນ້ຳກະ ໂອ້ຍ ພີ່ນ້ອງເອີຍເນາະ ກະທາງອັນບ່າວຫຼ້າກະຊິຄອຍຖ່າຍໄປເລື້ອຍໆ ພີ່ນ້ອງເອີຍ. ເລື່ອງຫ້ອງນ້ຳກະຍັງບໍ່ມີຢູ່ ພີ່ນ້ອງ ງົບເຂົ້າມາກະເນາະ ຫ້ອງນ້ຳ ແລ້ວກະນ້ຳບາດານກະມີແຕ່ແມ່ທາງອັນແມ່ຕູ້ນົງຄຳບຸນເຮືອງ ເພິ່ນກະສະເໜີມາ ຕະກີ້ກະມາແຈ້ງຂ່າວດີແລ້ວ ພີ່ນ້ອງເອີຍ. ແຕ່ວ່າເພິ່ນກະ ເງິນກະບໍ່ໄດ້ຫາໄດ້ງ່າຍໆເດີ ເພິ່ນກະຕ້ອງລໍເງິນອັນຣີທາຍເນາະ ຫຼືວ່າເງິນຄົນເຖົ້າເນາະ ໂດຍ ເງິນຜູ້ສູງໄວເນາະ. ໂດຍ ຂໍໂທດຂໍອະໄພນຳທີ່ເວົ້າຈາບໍ່ນະ ພີ່ນ້ອງເອີຍ ສຸພາບເນາະ ກະຄືເງິນຜູ້ສູງໄວຫັ້ນແຫຼະເນາະ. ໂດຍ ອັນນີ້ກະຄືຄິດເບິ່ງ ຂະໜາດເງິນຜູ້ສູງໄວ ອັນພວກແມ່ຕູ້ ອັນນະ ໂດຍ ເພິ່ນຝາກມານີ້ ເພິ່ນກະຍັງເອົາມາໃຫ້ແບ່ງປັນຊຸມເຈົ້າໄດ້ຫາ. ໂດຍ ເງິນເດືອນເພິ່ນບໍ່ໄດ້ມີເທົ່າໃດ ກະມາໃຫ້ເດືອນລະເທື່ອ. ໂດຍ ເດືອນລະ 100 200 ຈັ່ງຊີ້ກະ ໂອ້ ຢູ່ບ້ານເຮົານີ້ຫາບໍ່ໄດ້ໄດ໋ສ່ຳນີ້ຫາ. ໂດຍ ຄືຊຸມເຮົານີ້ກະຫາຍາກນະ. ໂອ້ ໄປປ່ຽນສົ້ງມາເນາະ. ໂດຍ ນັ້ນນາເນາະ. ຊິໄປຊັກສົ້ງຊັກເສື້ອແລ້ວບັດນີ້ ຊັກຢູ່ລຸ່ມພຸ້ນບໍ່? ແມ່ນ. ຫາກະຂຶ້ນມາແຕ່ອັນຊັກຢູ່ຮິມນ້ຳພຸ້ນນະ. ໂດຍ. ຕັກແລ້ວບໍ່ນ້ຳມື້ນີ້? ຍັງ ກະມາ. ເອົາ ພີ່ນ້ອງເອີຍ ສູ້ໆເດີ ແນນນາເດີ. ໂດຍ. ໂອ້ ມີຄົນຍ້ອງຫຼາຍ ທາງອັນບ່າວຫຼ້າກະດີໃຈ ດີມົກດີໃຈຫຼາຍ ທີ່ວ່າເຈົ້າເປັນຄົນທີ່ອັນແມ່ບອກ ອັນແມ່ແທບຈະບໍ່ໄດ້ບອກວຽກ ຂະຫຍັນອີ່ຫຼີພີ່ນ້ອງເນາະ. ເພິ່ນຫາຢູ່ຫາກິນເອງ ດ້ວຍຄວາມອັນລຳບາກເນາະ ແນນນາເນາະ. ໂດຍ. ກະເລີຍຄິດໄດ້ເນາະວ່າເຮົາບໍ່ມີຢູ່ມີກິນ ໃຜໃຫ້ເຮົາໄປເຮັດວຽກບ່ອນໃດເຮົາກະໄປແມ່ນບໍ່? ໂດຍ. ປາດໂທ້ ພີ່ນ້ອງເອີຍ ບ່າວຫຼ້າຍອມຮັບຄວາມຂະຫຍັນຂອງຊຸມເພິ່ນ ມາເທື່ອໃດກະບໍ່ໄດ້ຢູ່ຊື່ໆ ຄືແນນນາກະໄປກ່ຽວເຂົ້າເບິດມື້ເທົ່າຄ່ຳຫາກະມາ ເມື່ອກີ້ນີ້ກະເນາະ. ໂດຍ. ບ່າວຫຼ້າກະນີ້ແຫຼະ ມາຕິດຕາມອັບເດດເບິ່ງເລື່ອງໂຄງການອັນເກາະກະເທີບ ຫຼືເຮັດເຮືອນຄົວໃຫ້ເພິ່ນເນາະ. ອອກມານີ້ກະຊິໄດ້ມາດັງໄຟຢູ່ນີ້ເດີ. ໂຕນັ້ນກະອັນຊິໄດ້ຮື້ອອກແລ້ວພີ່ນ້ອງເອີຍເນາະ ອາດຊິໄດ້ເຈາະນ້ຳບາດານໃນມຸມນັ້ນເນາະ. ນີ້ໆ ເຈາະອັນນີ້ ມຸມນີ້ເນາະ ມັນກະໃກ້ອັນເຊນີ້ພີ່ນ້ອງ ນ້ຳກະຄືຊິສູບງ່າຍຢູ່ເນາະ ຖ້າມີໂອກາດ ຫຼືວ່າອັນນີ້ກະເປັນອັນງົບປະມານຂອງທາງແມ່ຕູ້ອານົງຫັ້ນແຫຼະ ແຕ່ເພິ່ນເວົ້າຄ່າວໆເນາະ. ແຕ່ຄືບ່າວຫຼ້າເວົ້າແຫຼະ ຖ້າໄດ້ກະດີ ຖ້າບໍ່ໄດ້ກະເພິ່ນອາດຊິມີວາລະຈຳເປັນຂອງເພິ່ນເນາະ. ແຕ່ວ່າຄົນເຮົາມັນກະບໍ່ແນ່ນອນໄດ໋ ແມ່ນບໍ່ແລະ? ແມ່ນ. ບາງເທື່ອເພິ່ນບອກວ່າ ເອີ ອ້າຍມາແຈ້ງຂ່າວເດີ ເພິ່ນວ່າ. ແຕ່ວ່າບັດນີ້ພາລະຈຳເປັນໃນຄອບຄົວບັດນີ້ເດ້ ເງິນມັນສຸກເສີນຂຶ້ນມາ ເພິ່ນກະຕ້ອງໃຊ້ໃນຄອບຄົວເພິ່ນແມ່ນບໍ່? ເພິ່ນຊິມາໃຫ້ເຮົາມັນກະເປັນໄປບໍ່ໄດ້ເນາະ. ໂດຍ. ບາງຄົນກະຊິເປັນແບບຊັ້ນແຫຼະເນາະພີ່ນ້ອງ. ບາງເທື່ອເຮົາກະຕ້ອງຂໍໂທດຂໍອະໄພນຳເພິ່ນເນາະ ບາງເທື່ອເພິ່ນກະເວົ້າຄ່າວໆແມ່ນບໍ່? ໂດຍ. ຖ້າເງິນເພິ່ນອອກເພິ່ນວ່າຫັ້ນນາເນາະ. ແຕ່ເຮົາກະບໍ່ໄດ້ເລັ່ງເພິ່ນດອກ ຖ້າເພິ່ນໃຫ້ຍາມໃດກະ ເອົາ ກະເອົາ ຖ້າເພິ່ນບໍ່ໃຫ້ກະ ໂດຍ ສິດຂອງເພິ່ນເນາະ. ໂດຍ. ທາງບ່າວຫຼ້າກະໄດ້ແຕ່ເປັນສະພານບຸນໃຫ້ເພິ່ນ ກະຂອບຄຸນຂອບຄຸນເດີ ທາງຜູ້ໃຫຍ່ເນາະ ທີ່ວ່າສະເໜີມາ ຫຼືວ່າທາງແມ່ຕູ້ນົງຄຳບຸນເຮືອງ ພີ່ນ້ອງເອີຍ ແລະກະຄອບຄົວເພິ່ນເນາະ ທັງອັນພໍ່ໆແມ່ໆທັງສອງທ່ານ ພີ່ນ້ອງເອີຍເນາະ ທີ່ວ່າເຫັນມົກເຫັນໃຈຢາກຊ່ວຍເຫຼືອເຈົ້າເນາະ. ທາງບ່າວຫຼ້າກະດີໃຈພີ່ນ້ອງເອີຍເນາະ ດີມົກດີໃຈນຳເນາະ. ກະຖືວ່າດີໃຈອີກເນາະ ໄດ້ເຫັນທາງຊ່າງເພິ່ນເອົາໄມ້ເອົາຫຍັງມາຮຽບຮ້ອຍແລ້ວ ມື້ອື່ນກະລົງມືທຳອີກເນາະ. ຖ້າໄດ້ເກາະໂຕນີ້ກະ ໂອ້ ງາມເລີຍພີ່ນ້ອງເອີຍ. ກໍຊິໄດ້ໄປດັງໄຟຢູ່ນີ້ເນາະ ເຮັດຢູ່ເຮັດກິນຢູ່ນີ້ບັດນີ້ເນາະ. ໂດຍ. ແລ້ວກະເລື່ອງຂອງຫ້ອງນ້ຳນີ້ ຖ້າອະນາຄົດຕໍ່ໄປກໍເຮັດຕິດຫັ້ນເລີຍເນາະ ນີ້. ໂດຍ. ອອກໄປຫັ້ນຕິດຫັ້ນເລີຍເນາະ. ໂດຍ. ຕິດກັນເລີຍ ຖ້າມີເນາະ ຖ້າມີຫ້ອງນ້ຳແລ້ວກໍເຮັດຕິດເລີຍເນາະ ເກາະເປັນຫ້ອງນ້ຳໄປເລີຍກໍໄດ້ເນາະ. ໂດຍ. ມັນງ່າຍກວ່າ. ໂດຍ. ເຮັດເກາະກະເທີບອອກໄປປຶບ ແລ້ວເກາະໃສ່ຫ້ອງນ້ຳແລ້ວມານີ້ ໄປ ໄປລອງເບິ່ງ ມັນດີກວ່າ ງົບມັນກໍຊິບໍ່ບານປາຍໄດ໋ເຮົາອະ. ໂດຍ. ນີ້ ຖ້າບໍ່ມີກະ ນີ້ ສົມມຸດວ່າຫ້ອງນີ້ ເກາະອອກມາເປັນຫ້ອງນ້ຳເລີຍກໍໄດ້ນີ້ ນີ້ອອກມານີ້ປະມານນີ້ ນີ້ເນາະ ກໍດີໄດ໋ນີ້ ແຄ່ນີ້ ນີ້ເກາະອັນນັ້ນກໍກໍ່ປູນຂຶ້ນໄປຊີ້ພີ່ນ້ອງເອີຍ. ໂດຍ. ນີ້ປະມານນີ້ກໍໄດ້ ຫ້ອງນ້ຳພໍດີວິດຫົວເນາະ. ໂດຍ. ໃຫ້ເພິ່ນແນະນຳມາວ່າຊັ້ນ ກໍພໍດີງາມເດ້ ເຮັດຫ້ອງນ້ຳນີ້ ກໍຂຸດສ້ວມຢູ່ນີ້ພີ່ນ້ອງເອີຍ ຂຸດຢູ່ນີ້ນີ້ ຫ້ອງນ້ຳກໍເຂົ້າມານີ້ໄດ້ເລີຍເນາະພີ່ນ້ອງເນາະ ນີ້ເນາະ. ເຈົ້າວ່າຈັ່ງໃດ ຄັກບໍ່ແບບນີ້? ແມ່ນ. ດຽວເຮົາກໍຊິລອງຖາມຊ່າງເພິ່ນ ເພື່ອມີງົບໄປມື້ໜ້າມື້ໃນເນາະ. ໂດຍ. ກໍໃຫ້ເພິ່ນເກາະມານີ້ເລີຍນີ້ນະ ຕິດເລີຍນີ້ ພໍດີຫ້ອງໜຶ່ງເລີຍນີ້ ກໍແຄ່ອັນນ່າ ເທຄານຂຶ້ນມານີ້ພີ່ນ້ອງເອີຍ ເທຄານຂຶ້ນມານີ້ ນີ້ ແລ້ວກະໃສ່ປາກສ້ວມຢູ່ນີ້ເນາະ ແລ້ວຂຸດບໍ່ອັນນ່າ ນ້ຳເສຍຢູ່ພຸ້ນເນາະພີ່ນ້ອງເນາະ ກໍໂອເຄໄດ໋ນີ້ເນາະ ເຈົ້າວ່າບໍ່? ແລ້ວບັດນີ້ເຮົາເຈາະນ້ຳບາດານກໍພຸ້ນ ໄປເຈາະຢູ່ມຸມນະເນາະ ຖ້າມີງົບພີ່ນ້ອງເອີຍເນາະ. ອັນນີ້ເຮົາກໍເວົ້າຄ່າວໆເນາະ ແຕ່ວ່າທາງງົບອັນຫ້ອງນ້ຳນີ້ກະຍັງບໍ່ມີເນາະ ເຮົາກໍເວົ້າຄ່າວໆ ເພື່ອມີໂອກາດ ຫຼືວ່າເພື່ອມີບຸນວາສະໜາເນາະ. ກະນີ້ແຫຼະ ຈະໄດ້ເປັນອັນກຳລັງໃຈໃຫ້ຄືເກົ່າເດີ ສູ້ໆ ຖ້າເຮົາມີບຸນວາສະໜາເຂົ້າມາ ເຮົາກະໂອເຄ ເຮົາກະຄືວ່າອັນໄດ້ເນາະ ຖ້າເຮົາບໍ່ມີ ເຮົາກະເວົ້າຄ່າວໆກັນໄປເນາະ. ໂດຍ. ເປັນການເວົ້າຫຍອກເວົ້າຫົວກັນຊື່ໆ ພີ່ນ້ອງເອີຍເນາະ ແລ້ວແຕ່ບຸນວາສະໜາເພິ່ນພີ່ນ້ອງເອີຍເນາະ. ໄດ້ສ່ຳນີ້ກະ ໂອ້ຍ ວ່າລະດີມົກດີໃຈຫຼາຍເນາະພີ່ນ້ອງເນາະ. ອັນນີ້ກະເປັນງົບຂອງອັນທາງອັນເອື້ອຍລິຊາພີ່ນ້ອງເອີຍ ທີ່ວ່າເພິ່ນໃຫ້ມາຕໍ່ເຕີມໂຕນີ້ເນາະ. ໂດຍ. ຄືວ່າເພິ່ນວ່າຈັດໄປເລີຍເດີນ້ອງ ເພິ່ນວ່າ ກະ 4 ລ້ານກະໃຫ້ເພິ່ນໄປເລີຍພີ່ນ້ອງເອີຍເນາະ. ເພິ່ນກະເຮັດມີທັງແທ່ງເສົາ ເພິ່ນກະເອົາມາເອງເລີຍພີ່ນ້ອງເອີຍເນາະ. 4 ລ້ານພີ່ນ້ອງເອີຍ ຢູ່ໃນໄມ້ ແລ້ວກະລວມທັງຄ່າສ້າງເລີຍ ເພິ່ນກະ ໂອ້ ທາງຊ່າງນີ້ກະໃຈດີເດ້ພີ່ນ້ອງເອີຍເນາະ. ເພິ່ນກະເຮັດອັນ ເຮັດໃຫ້ລຽບຮ້ອຍ. ໄມ້ງາມເດ້ ໄມ້ ໄມ້ງາມ ມັນເປັນໄມ້ຈິກເນາະ ໄມ້ຈິກ ໄມ້ກຸງ ໄມ້ຊາດ ໄມ້ຈິກເນາະ. ເກາະມານີ້ແລ້ວກະໄດ້ຫ້ອງນ້ຳມານີ້ ໂອ້ຍ ງາມເລີຍນີ້ພີ່ນ້ອງ. ເຮືອນເພິ່ນໜ້າຢູ່ພີ່ນ້ອງເອີຍເນາະ ກະບໍ່ໃຫຍ່ບໍ່ນ້ອຍ ກະພໍດີງາມພີ່ນ້ອງເອີຍ. ເພິ່ນເຄິ່ງແລ້ວເດ້. ເຄິ່ງແລ້ວບໍ່ນີ້ຫະ? ເຄິ່ງແລ້ວ. ໂອ້ ເຄິ່ງແລ້ວເນາະ. ເຮືອນເຈົ້ານີ້ສຸດຍອດໄດ໋ ງາມເນາະ ຫຼາຍຄົນກໍສວຍ ງາມ ເພິ່ນວ່າ ໜ້າຢູ່ເພິ່ນວ່າເນາະ. ໂດຍ. ແບບບໍ່ໃຫຍ່ບໍ່ນ້ອຍພີ່ນ້ອງເອີຍ ພໍດີງາມ ພໍດີງາມ ພໍດີໜ້າຢູ່ພີ່ນ້ອງເອີຍເນາະ. ຖ້າວ່າຢູ່ກັນສອງຄົນຈັ່ງຊີ້ກໍ ໂອ້ຍ ພີ່ນ້ອງເນາະ. ໂດຍ. ຢູ່ມ່ວນ ເປັນຈັ່ງໃດນອນແຕ່ລະຄືນນີ້ຄັກຢູ່ບໍ່? ບໍ່ໄດ້ເປັນແນວໃດ ຫຼັບ ຫຼັບສະໜິດດີເນາະ. ໂດຍ. ເອົາ ຈູດໄຟ ຈູດຂີ້ເຫຍື້ອໄວ້ ລະວັງເດີ ເບິ່ງເດີ ມັນລົມໄດ້ກາງຄືນ ຈູດແລ້ວກໍໄດ້. ມາຍຸກເດີ ເພິ່ນຫາລາຍ ເອົາໄປຈູດ. ນ້ອງແດນນາກໍຊິຮຸບ ນີ້ພີ່ນ້ອງເອີຍ ຮຸບຂີ້ຝຸ່ນ ຂີ້ເຫຍື້ອ. ມັນລຸກມາແຮງແລ້ວ ຄັນກະວ່າລົມແຮງເຮົາກໍມາເປັນ ກວດຂີ້ເລື່ອຍ ຂີ້ເລື່ອຍເພິ່ນກົບມື້ເວັນນີ້ບໍ່ນີ້ຮະ? ໂດຍ. ແຕ່ວ່າເວລາເພິ່ນເຮັດຮົກແນວໃດ ອັນຊຸມເຈົ້າກໍເກັບມາກວດຈູດຄູ່ມື້ເນາະ. ແມ່ນ. ພີ່ນ້ອງເອີຍ ແດນນາກໍຂະຫຍັນກັບແມ່ເພິ່ນພີ່ນ້ອງເອີຍ. ໂອ້ ບໍ່ໄດ້ຢູ່ຊື່ໆ ຍອມຮັບເນາະ ເຮົາໄວ້ແບບຊີ້ນີ້ ຄົນບໍ່ມາລັກຂອງເຮົາບໍ່ ເຂົ້ານ້ຳນີ້? ບໍ່ເນາະ ເຮົາເອົາໄປວັດ ເຮົາກວມມ້ຽນ. ເຮັດວ່າຊັ້ນໄວ້ເດີ ເພາະວ່າຄົນເຮົາມັນຫຼາຍຄົນກໍຫຼາຍເປັນໃດ໋. ແມ່ນ. ເຫັນເຂົ້າວ່າຊີ້ເນາະ ພີ່ນ້ອງ ເປັນກະສອບແລ້ວ ຢ້ານຊຸມເຈົ້າຫັ້ນແຫຼະ ເສຍຫາຍ ເພື່ອຊິໄດ້ມາກໍໄປຮັບຈ້າງເຂົາ ແມ່ນຂອງງ່າຍພີ່ນ້ອງເອີຍ. ຊິໄປຝາກເຮືອນນາຍບ້ານ. ເອົາໄປຝາກເດີ ເຮືອນນາຍບ້ານເດີ. ນີ້ພີ່ນ້ອງເອີຍເນາະ ຕັດສອງເສົາ ເພິ່ນຕັດເປັນສອງເສົາເນາະ. ຕັດສອງເສົາ ແຕ່ຕັດເປັນສາມ. ເອົາ ກໍຊິມາຕິດຕາມເບິ່ງວ່າເພິ່ນຊິເຮັດລັກສະນະໃດພີ່ນ້ອງເນາະ. ເລື່ອງຂອງການ 2 ແມັດເນາະ. ແມ່ນ. ຄວາມສູງນີ້ໃດ໋. ກໍສູງຢູ່ພີ່ນ້ອງເອີຍ 2 ແມັດ ຖ້າເກາະອອກ ຄືວ່າລາວເວົ້າ ເປັນຫ້ອງນ້ຳ ມັນກໍໂອເຄໄດ໋ພີ່ນ້ອງເອີຍ. ເກາະອອກໄປອີກຫັ້ນນະ ໃຫ້ເພິ່ນເຮັດເຜື່ອໄວ້ເນາະ. ເຮົາກໍຊິລອງສອບຖາມເພິ່ນຫຼິ້ນໆວ່າ ຖ້າມັນເຮັດຕິດກັນເລີຍກໍໂອເຄພີ່ນ້ອງເອີຍ ມື້ອື່ນເນາະ. ເອົາ ນີ້ພີ່ນ້ອງເອີຍ ຍອມຮັບວ່າສອງແມ່ລູກເພິ່ນຢູ່ກັນແບບຂະຫຍັນອົບອຸ່ນດີພີ່ນ້ອງ. ຖ້າວ່າບໍ່ຂີ້ກຽດ ບໍ່ກຽດຄ້ານ ກໍມີຢູ່ມີກິນໄດ໋ພີ່ນ້ອງເອີຍນີ້. ເຂົ້ານ້ຳຕຳປາ ອັນຊາວບ້ານນີ້ກໍຫຼາຍ ເພິ່ນໄປຫາ ອັນໃຫ້ຄົນມາກ່ຽວຊ່ອຍຊະເພິ່ນນີ້ກໍໄປພີ່ນ້ອງເອີຍ. ດຸແຮງອີ່ຫຼີຊ່ວງນີ້ພີ່ນ້ອງເອີຍ ຊ່ວງລະດູການເກັບກ່ຽວເນາະ ກໍຕ້ອງໄປຫາຢູ່ຫາກິນພີ່ນ້ອງເອີຍເນາະ. ເອົ້າ ນີ້ແຫຼະ ກໍຄືບ່າວຫຼ້າມາອັບເດດພີ່ນ້ອງເອີຍເນາະ ກ່ຽວກັບທາງຊ່າງເພິ່ນ ອັນເຮັດອັນເຮືອນຄົວໃຫ້ທັງຄອບຄົວນ້ອງແນນນາ ແລ້ວກໍແມ່ເພິ່ນພີ່ນ້ອງເອີຍເນາະ. ກະນີ້ລັກສະນະນີ້ພີ່ນ້ອງເອີຍ ກໍຖືວ່າເພິ່ນກໍເຄິ່ງເປັນທີ່ຮຽບຮ້ອຍແລ້ວເນາະ ວາງແທ່ງຕີນເສົາ ວາງແລ້ວ ມື້ອື່ນກໍເພິ່ນກໍຊິເລີ່ມລົງມືເຮັດເລີຍເນາະ. ເອົາ ຜູ້ທີ່ຊ່ອຍໃນຄັ້ງນີ້ກໍເປັນໃຜໄປບໍ່ໄດ້ ນອກຈາກອັນເອື້ອຍລິຊາເນາະ ຄົນເກົ່າຄົນເດີມພີ່ນ້ອງເອີຍເນາະ. ບ່າວຫຼ້າກໍຂໍຂອບບຸນຂອບຄຸນທາງເອື້ອຍເພິ່ນເດີເນາະ ຂໍໃຫ້ເອື້ອຍຢູ່ດີມີສຸກເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ບຸນຮັກສາເທວະດາຄຸ້ມຄອງເນາະ ຕະຫຼອດປີຕະຫຼອດໄປພີ່ນ້ອງເອີຍເນາະ. ຈັ່ງໃດກໍຂອບບຸນຂອບຄຸນເພິ່ນເນາະພີ່ນ້ອງເອີຍ ຖ້າບໍ່ໄດ້ທາງເອື້ອຍເພິ່ນ ຫຼືວ່າບໍ່ໄດ້ຜູ້ໃຫຍ່ຫຼາຍໆທ່ານທີ່ສົມທົບເຂົ້າມານີ້ກະ ສອງແມ່ລູກນີ້ກະຄົງຊິລຳບາກຕໍ່ໄປພີ່ນ້ອງເອີຍເນາະ. ຕອນນີ້ເພິ່ນກະ ຊີວິດກະດີຂຶ້ນແລ້ວພີ່ນ້ອງເອີຍເນາະ ມີຢູ່ມີກິນເນາະ ແລ້ວກະມີເຮືອນນອນ ມີບ່ອນຢູ່ອາໄສທີ່ໝັ້ນຄົງພີ່ນ້ອງເອີຍ. ບ່າວຫຼ້າກໍຂໍຂອບບຸນຂອບຄຸນທຸກໆຄົນທີ່ຜ່ານຊ່ອງບ່າວຫຼ້າມາເນາະ ມີເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ ບ່າວຫຼ້າກໍດີມົກດີໃຈນຳເພິ່ນເນາະ. ກໍຕ້ອງຂອບບຸນຂອບຄຸນ ແລ້ວກໍຂອບພະຄຸນທຸກໆທ່ານທີ່ໄວ້ໃຈເນາະ ຜ່ານທາງຊ່ອງບ່າວຫຼ້າມາ. ບ່າວຫຼ້າຂໍເປັນກຳລັງໃຈໃຫ້ຜູ້ໃຫຍ່ໃຈດີທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ຫາຍເຈັບຫາຍໄຂ້ເນາະ ຫາຍພະຍາດໂລຄາ ອາຍຸໝັ້ນຂວັນຍືນເນາະ ອາຍຸຍືນຍາວ ມີແຕ່ໂຊກ ມີແຕ່ໝານຫຼັ່ງໄຫຼເຂົ້າມາເນາະ. ສາທຸພີ່ນ້ອງເອີຍ. ເອົ້າ ຄລິບນີ້ກະບັນຍາກາດຍາມຄ່ຳໆ ພີ່ນ້ອງ ອາກາດໜາວເຂົ້າມາແລ້ວ ບ່າວຫຼ້າກໍຊິໄດ້ກັບທີ່ພັກກ່ອນເນາະ ກໍຊິໄດ້ມາພົບພໍ້ກັນໃໝ່ອີກ ມື້ອື່ນຊິໄດ້ມາອັບເດດເພິ່ນສ້າງຕອນເພິ່ນເຮັດພີ່ນ້ອງເອີຍ. ມື້ນີ້ກໍຂໍກ່າວຄຳວ່າສະບາຍດີ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍພີ່ນ້ອງເອີຍ.